ຍັງອີກສອງເສັ້ນ. ເພິ່ນກໍ ຕອນນີ້ເຂົາກໍຄັດບໍ່ ຂ້ອຍກໍບໍ່ຮູ້ຄືກັນ. ຕອນນີ້ເຂົາກໍເຮັດຄືກັນລະວະ ຊົງໆຢູ່. ໂອ້ ໜັກອີ່ຫຼີເລີຍ. ເອີຍ ມາຈັກ ບໍ່ຢ້ານດອກ ຢ້ານດອກ ໄດ້ຢູ່ດອກ. ເດີໆໆ ນີ້ ໄປຊີ້ແຫຼະ. ຕັ້ງນະ ເອົາຂຶ້ນມາ ຖືວ່າ ໜຶ່ງ ສອງ ໂອເຄ ໄດ້ຢູ່ແລ້ວ. ມັນຫອມ ມີແຕ່ເອົາມາແລ້ວຍູ້ເອົາ ຍູ້ເອົາ. ແລ້ວເສົານີ້ໄປທາງໃໝ່ໂລດ. ແມ່ນ ຈັກປີພຸ້ນແຫຼະ. ພີ່ນ້ອງ ກໍທັກທາຍພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ຍາມບັນຍາກາດຕອນແລງໆເນາະ ພະອາທິດກຳລັງຊິຕົກດິນພີ່ນ້ອງເອີຍ ອາກາດດີເຫຼືອເກີນເນາະ. ບ້ານນອກຄອກນາເຮົາພີ່ນ້ອງເອີຍ ໂອ້ຍ ບັນຍາກາດພໍດີພໍງາມຢູ່ ບໍ່ໜາວປານໃດມື້ນີ້ ບໍ່ໜາວປານໃດ ບໍ່ຮ້ອນປານໃດເນາະ ພໍດີພໍງາມພີ່ນ້ອງເອີຍ. ບັນຍາກາດຕອນແລງໆ ປະມານ 30 ອົງສາເນາະ. ອາກາດດີຢູ່ບ້ານເຮົາມື້ນີ້ກໍໄດ້ເນາະພີ່ນ້ອງເນາະ. ເອົາ ບ່າວລີພີ່ນ້ອງເອີຍ ເຂົ້າມາເຮືອນນ້ອງບຸນທະວີເນາະ ພໍດີຊ່າງເພິ່ນໂທບອກວ່າ ແຮ່ມັນບໍ່ພໍວ່າຊັ້ນ ດິນແຮ່ຫັ້ນນະພີ່ນ້ອງເອີຍ. ຢ່າງອື່ນພໍເບິດຢູ່ເນາະ ເປັນແຮ່ ເປັນຊາຍ ເປັນປູນ ເປັນອີ່ຫຍັງ ດິນບລັອກ ບ່າວລີສັ່ງມາເພີ່ມມື້ນະ. ບິນຢູ່ໃນນີ້ ບ່າວລີໄປແວະຈ່າຍໃຫ້ເພິ່ນແລ້ວກີ້ນີ້ ມື້ວານເພິ່ນມາສົ່ງມື້ວານນີ້. ມື້ວານນີ້ບ່າວລີບໍ່ໄດ້ມາເນາະ ມື້ວານນີ້ບ່າວລີພາລູກສາວຂ້າມໄປໄທພີ່ນ້ອງເອີຍເນາະ. ແລ້ວບັດນີ້ລະຊ່າງເພິ່ນໂທຫາບອກວ່າ ແຮ່ມັນບໍ່ພໍ ບ່າວລີກໍເລີຍຊື້ເອົາເນາະ ຊື້ໃສ່ກະສອບແລ້ວແກ່ມາໃຫ້. ຖາມກັບຊ່າງເພິ່ນ ເພິ່ນບອກວ່າປະມານຫົກສອບເນາະ ປະມານຫົກສອບແລ້ວມັນຈັ່ງຊິພໍວ່າຊັ້ນ. ບ່າວລີກໍເລີຍໄປຊື້ເອົາຢູ່ຮ້ານເພິ່ນແກ່ມາ ສອບລະ 35,000 ນີ້ກະ 210,000 ກີບ ສອບໜຶ່ງກະ 35,000 ເນາະ. ສອບໜຶ່ງນີ້ປະມານ 50-60 ບາດບໍ ຖ້າເປັນເງິນໄທປະມານນັ້ນ ປະມານ 50 ກວ່າບາດ 60 ບາດນີ້ແຫຼະເນາະ. ໄປ ດຽວເຂົ້າໄປຫານ້ອງບຸນທະວີກັບຄອບຄົວເພິ່ນ. ຊ່າງເພິ່ນກໍ່ເອວແລ້ວເບິດແລ້ວນະພີ່ນ້ອງເອີຍເນາະ ເທຄານແລ້ວເບິດແລ້ວ ໄວເຕີບຢູ່ເນາະ. ຖືວ່າເຮືອນນ້ອງບຸນທະວີນີ້ເບິດຫຼາຍເຕີບໄດ໋ພີ່ນ້ອງ ເບິດຫຼາຍ ໂຕປູນ ໂຕແຮ່ ໂຕຊາຍນີ້ເນາະ. ຖືວ່າຊ່າງເພິ່ນເຮັດແລ້ວມັນຢາກເປືອງເຕີບຢູ່ ແລະມັນກະບວກມາໄດ້ມາດຕະຖານຫັ້ນແຫຼະ ມັນແໜ້ນມັນໜາ ແລ້ວກະເພິ່ນບວກມາໜຶ່ງ ພີ່ນ້ອງບາງຄົນບອກວ່າມັນ ເພິ່ນຂຸດຂຸມເລິກໂພດ ແລ້ວມັນກະເລີຍຢາກເປືອງປູນ ກະແມ່ນຢູ່ ແຕ່ວ່າຢ່າມັນແຫຼະເນາະ ມັນກະແໜ້ນໜາເນາະ ໃຫ້ມັນແໜ້ນມັນໜາຄັກຢູ່ ເພິ່ນເຮັດ ແຕ່ວ່າມັນຈະຊິສິ້ນເປືອງເຮົາຈັກໜ້ອຍຫັ້ນແຫຼະ. ຕອນແລກບ່າວລີຄິດວ່າສັ່ງແຮ່ສັ່ງຊາຍມາຢ່າງລະເຄິ່ງ ຄິດວ່າຊິພໍແລ້ວເດ້ ໄດ້ສັ່ງມາອີກສອງເທື່ອເປັນສາມຖ້ຽວເນາະ. ກັບແຮ່ຊາຍມັນກໍຢາກໄດ້ໜ້ອຍ ຊ່ວງນີ້ຂອງມັນແພງຄືເວົ້າຫັ້ນແຫຼະພີ່ນ້ອງ ສັ່ງມາສາມເທື່ອເນາະ. ແຮ່ຊາຍຢ່າງລະເຄິ່ງນີ້ສັ່ງມາສາມລອບແລ້ວ ສາມລອບແລ້ວບໍ່ພໍ ຕ້ອງໄດ້ຊື້ມາອີກລອບໜຶ່ງເດ້ພີ່ນ້ອງເອີຍເນາະ. ກໍຖືວ່າສິ້ນເປືອງຫຼາຍເຕີບ ໄປຢ່າມັນ ເພື່ອໃຫ້ມັນເຮືອນນ້ອງເພິ່ນມັນແໜ້ນມັນໜາແຫຼະ ແນວໃດກໍຢ່າລະພີ່ນ້ອງເອີຍ ເຮົາເຮັດຊ່ຳງົບເຮົາມີແລ້ວ ເບິດງົບແລ້ວກໍຢ່າເນາະ. ໄປເບິ່ງຫານ້ອງໆເພິ່ນ. ໂອ້ຍ ບໍ່ໜາວບໍ່ເຮີ້ຍ? ຮະ? ເພິ່ນພາກັນອາບນ້ຳພີ່ນ້ອງເອີຍ. ອາບນ້ຳແຕ່ຫົວແລງ. ສະບາຍດີນາງ ສະບາຍດີ. ຜູ້ນັ້ນບໍ່ອາບບໍ່ຜູ້ນະ? ສາຍຟ້າ ເຮັດຫຍັງນະ? ສະບາຍດີຫຳ ສະບາຍດີງາມໆ ພີ່ເບິ່ງກ້ອງຄັກແນ່ເລີຍ. ຮະ? ເອົາ ກໍອາບເລີຍ ນ້ອງຍັງອາບໄດ້ນະ ເຈົ້າເປັນອ້າຍຊິບໍ່ອາບບໍ່ຊະ? ໂອ້ ນ້ອງຍັງບໍ່ເຫັນຊິຢ້ານໜາວຫັ້ນນະ. ພີ່ນ້ອງເອີຍ ມາເບິ່ງກ່ອນ. ໂອ້ ກໍ່ແລ້ວຮຽບຮ້ອຍແລ້ວ ຍັງຕົວໃດເພິ່ນວ່າບໍ່ແລ້ວ. ສະບາຍດີເດີເດີ. ສະບາຍດີ. ໂອເຄ ຍັງ ໃຊ້ເພິ່ນຍັງຕົວໃດເພິ່ນວ່າບໍ່ແລ້ວ? ເດ້ ໂຕນ້ອຍນະເດ້. ຍັງໂຕກາງຫັ້ນບໍ່? ໂດຍ. ຍັງໂຕສອງນ້ອຍ ຍັງແຕ່ໂຕນັ້ນ ຍັງສອງນ້ອຍ. ອໍ ແມ່ນແລ້ວນະ ຕ້ອງໂຕນັ້ນກັບໂຕນີ້ນະ ເບິ່ງຊົງນີ້ ຍັງອີກສອງເສັ້ນ. ເພິ່ນກໍ ຕອນນີ້ເຂົາກໍຄັດບໍ່ ຂ້ອຍກໍບໍ່ຮູ້ຄືກັນ. ຕອນນີ້ເຂົາກໍເຮັດຄືກັນລະວະ ຊົງໆຢູ່. ຊົງຊິເຮັດຢູ່. ໄວອີ່ຫຼີນີ້ ພີ່ນ້ອງນີ້ເນາະ. ໂດຍ ສະບາຍດີຫຳ ເຂົາເອົາໄປເຮັດບ່ອນໃໝ່. ບໍ່ ກໍມັນມີແຕ່ຜູ້ໃຫຍ່ນີ້. ໂດຍ ຜູ້ໃຫຍ່ເຮັດມັນກໍເລີຍໄວນີ້ ພີ່ນ້ອງເອີຍ. ເອົາດິນບລັອກເລີຍ ອັນນີ້ດິນບລັອກໝົດ ເຂົາກໍເທເລີຍ. ດິນບລັອກເບິດເລີຍບໍ່? ບໍ່ພໍບໍ່? ບໍ່ໄດ້ພໍແລ້ວ ເອົາບໍ່ໄດ້ພໍແລ້ວນີ້ ເອົາຕົວນັ້ນຍັງ ມັນບໍ່ໄດ້ໝົດ ບໍ່ໄດ້ດິນບລັອກບໍ່ໄດ້ມີ. ເຂົາເວົ້າໄດ້ກັບເຈົ້າ ເຈົ້າກໍບໍ່ໄດ້ເວົ້າວ່າດິນບລັອກ. ເອົ້າ ສັ່ງ ຄືບໍ່ໄດ້ເຫັນ ຄືວ່າເອົາແຕ່ແຮ່ຊະ ແຕ່ຫີນເພິ່ນວ່າ ບໍ່ ເພິ່ນບໍ່ໄດ້ໃຊ້ລະມັ້ງ. ຢ້ານເຂົາບໍ່ໄດ້ໃຊ້ ຢ້ານເຂົາຊິກໍໄດ້ ເຂົາບໍ່ໄດ້ຍິນເຂົາເວົ້ານັ້ນ. ອັນນີ້ບໍ່ປະຕູເດ້. ຮະ? ຈະເປັນຫ້ອງ. ໂອ້ ແລ້ວເຂົາຄືກັນ ບໍ່ຄ່ອຍເຮັດແບບນັ້ນ ເຂົາບໍ່ເຂົ້າໃຈ ເຂົາຄືກັນ. ແຕ່ວ່າອັນນີ້ພໍຢູ່ຕິ ບລັອກອັນນີ້? ແມ່ນ ມັນແລ້ວແລ້ວອັນນີ້. ແລ້ວແຕ່ຕອນນີ້ແຫຼະ ຫາກວ່າໂຕກາງນີ້ມັນບໍ່ມີ ກໍເຂົາເວົ້າວ່າບໍ່ຈຳເປັນກໍບໍ່ໃສ່ກໍໄດ້ວ່າ ຄືວ່າໄດ້ຍິນເຂົາເວົ້າແບບນັ້ນ ເຂົາກໍບໍ່ເຂົ້າໃຈນຳ. ບໍ່ ແຕ່ວ່າເຮົາເຮັດມາບາງຫຼັງເພິ່ນກໍບໍ່ໄດ້ໃສ່ນະ. ແມ່ນ ບໍ່ໄດ້ໃສ່ ແຕ່ວ່າຢ່າລະ ຄັນເພິ່ນຊິເຮັດໃຫ້ມັນຄັກກໍເຮັດໂລດແຫຼະ ໄດ້ເຮັດ ແຕ່ກະເທີນໄດ້ເຮັດເດ້. ບາງຫຼັງເຮົາເຮັດມັນກໍປະໄວ້ຊີ້ເລີຍກໍແລ້ວ ແມ່ນ ແລ້ວກໍເອົາດິນເຂົ້າ ຕົວນີ້ນະ ກໍໂອເຄແລ້ວພີ່ນ້ອງ ແຕ່ວ່າ ຮະ ຍັງບໍ່ທັນຂັນຫຳ ອັນນີ້ເທຄານຍຶດໄວ້ຊື່ ໃຫ້ມັນແໜ້ນຊື່ໆ ຂັນຫ້ອງກໍບັດພຸ້ນແຫຼະ ບັດກໍ່ຂຶ້ນພຸ້ນແຫຼະ. ບັດກໍ່ຂຶ້ນພຸ້ນແຫຼະ ເຂົາຈະຂັນ. ອັນນີ້ນະ ເຂົາເທຄານຍຶດໄວ້ຊື່ໆ ໃຫ້ມັນແໜ້ນ. ອາບນ້ຳ ເອົາເຊຍນົກ ອາບນ້ຳບໍ່ນັ້ນກະ? ແມ່ນ ມາແຕ່ງົມປາຈັ່ງໄດ້ ບໍ່ໄດ້. ໄດ້ບໍ່ຫຼາຍ. ແມ່ ໃສ່ເສື້ອບໍ່? ບາມ ມາ ໄມ່ໃສ່ໃຫ້ນະ. ໂອ້ ໃຫຍ່ຍັງໃສ່ເສື້ອບໍ່ເປັນຢູ່. ຢຽບເດີ ຢ່າຢຽບເດີ ກໍ ຢຽບເປັນ. ຮະ ໃສ່ເປັນບໍ່? ໃສ່ໃຫ້ອ້າຍເບິ່ງດູ. ປີນອອກ ຄັນວ່າເປັນໃສ່ເບິ່ງ ໃສ່ເບິ່ງດູ. ໃສ່ໃຫ້ລາວເບິ່ງດູກ່ອນເປັນ. ໃສ່ເບິ່ງ. ເປັນຢູ່. ເປັນຢູ່. ເປັນກໍໃສ່ໃຫ້ເບິ່ງລະ ໃສ່ໃຫ້ເບິ່ງລະ ຫຍັງວະ. ໃສ່ເບິ່ງ. ໃຫຍ່ຍັງ ໃຫຍ່ຍັງໃຫ້ໃສ່ແມ່ຢູ່. ໃສ່ໃຫ້ອ້າຍເບິ່ງດູ ໃສ່ເບິ່ງດູ. ເອົາມາຊ່ວຍແດ່ເດີ ໜ້ານະເດີ. ທາງນັ້ນກໍໃສ່ກັນບຶ້ມໆຢູ່. ໜ້າກໍລະ. ໂອເຄ ເພິ່ນເທກໍ່ ຊ່ຳກໍ່ກ້ອນດຽວ ບໍ່ຮອດກ້ອນຄັບ ພີ່ນ້ອງເອີຍ. ແມ່ນ ກ້ອນດຽວນັ້ນແຫຼະ ກ້ອນດຽວກໍໃສ່ສອງຂ້າງ. ກ້ອນດຽວໃສ່ສອງຂ້າງ. ກ້ອນດຽວຫາກໃສ່ເປັນຄູ່ຂຶ້ນນະ. ໂດຍ ໃສ່ເປັນກໍ່ເປັນຄູ່ຂຶ້ນມານະ ພີ່ນ້ອງເອີຍ. ຄູ່ໜຶ່ງ. ມີນອນລົງອີກບໍ່? ມີ ມີ ສາມໄດ້ເລີຍ ສາມ. ເພິ່ນນອນບໍ່ຫາ? ໂດຍ. ເພິ່ນນອນລຽງກັນມາຊີ້ເລີຍບໍ່? ໂດຍ ເພິ່ນສອງ ນີ້ ເລີຍ. ບໍ່ໄດ້ເບິ່ງ. ນີ້ ນີ້. ບໍ່ ກໍຖືວ່າລາວ ເພິ່ນເຮັດຄັກຢູ່ ເຮັດຄັກຢູ່ພີ່ນ້ອງ ມັນຊິໄດ້ແໜ້ນໜາຫັ້ນແຫຼະ. ແຕ່ມັນຊິສິ້ນເປືອງເຮົາ ຖ້າງົບເຮົາໜ້ອຍຫັ້ນນະ. ໂດຍ. ແຕ່ວ່າແໜ້ນຄັກຢູ່ ເຮັດແບບນີ້ ໃສ່ ໃສ່ ຄັກຢູ່. ໃສ່ເບິ່ງ ໃສ່ເບິ່ງ ໃສ່ເບິ່ງ. ໃສ່ ເປັນ. ເອົາມາ ເອົາມາ ໃສ່ຄັກ ເບິ່ງອ້າຍເບິ່ງ ອັນນີ້ຍັງເປັນຢູ່ ຄືຊິມາໃສ່ແມ່ຊັ້ນນະ. ເອີຍ ໃສ່ເປັນຢູ່. ອັນ ເບິ່ງເພິ່ນຊົງຊິເທໂຕນີ້ພີ່ນ້ອງ ເທໃຫ້ມັນເຄິ່ງເສົານີ້ ແລ້ວກໍເທໂຕນີ້ມາ ແລ້ວກໍແລ້ວນະບັດນີ້. ບາລີຈະຊື້ຫົກສອບເທົ່າໃດ? ສອບລະ 35,000 ອ້າຍຊື້ມາ. ເອົາລົງກ່ອນ ຍົກໄດ້ບໍ່? ໄດ້. ເອົາເບິ່ງດູ. ໜັກໃດ໋ ບໍ່ແມ່ນເບົາໆໃດ໋. ຂຶ້ນເທິງເຈົ້ານັ້ນແຫຼະ ຂ້ອຍຢູ່ນີ້. ເບິ່ງເດີ ເບິ່ງເດີ. ຢ່າໄປ ຢ່າໄປ ຢ່າໄປ. ບໍ່ ຢ່າພາມາໃກ້ຫຳ ໜັກໃດ໋ຫຳ. ໜັກກະເອົາມາໂລດ. ດຽວ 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 ດຽວ. ເອົາ ເອື້ອຍມາຈັບອັນນີ້ ເອົາ ໃຫ້ຊິຊ່ອຍນ້ອງ ນ້ອງເພິ່ນຍົກມາ. ແມ່ ຫີນອັນນີ້ນະ. ນີ້ ມັນມີສອງແບບ ຫີນແບບນີ້ກໍໄດ້ຄືກັນ ເບິ່ງ. ແຕ່ອັນນີ້ໜັກກວ່າ. ອອກນະລູກຫຼານ ອອກ ອອກ ບໍ່ອອກແຕ່ກະສອບກະຢາວລົງກະຕັ້ງເລີຍ. ເອົາມາ ເອົາມາ. ໂອ້ ໜັກອີ່ຫຼີເລີຍ. ເອີຍ ມາຈັບ ໂອ້ຍ ບໍ່ຢ້ານດອກ ຢ້ານດອກ ໄດ້ຢູ່ດອກ. ເດີ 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 ນີ້ ໄວ້ຊີ້ແຫຼະ. ຕັ້ງນະ ເອົາຂຶ້ນມາ. ໂອ້ຍ ເອົາລົງແລ້ວກໍຕັ້ງ. ຊ່າງເພິ່ນກໍເມືອໄປແຫຼະ. ໄດ້ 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 ໃຈເຢັນໆ ບໍ່ຟ້າວ. ຊື້ແບບນີ້ອ້າຍວ່າຊິຄຸ້ມກວ່າບໍ່ຈັກ. ແຕ່ມັນຂຽນ ໂອ້ຍ ຕົວນີ້ໜັກເດີ ໄດ້ຫຼາຍກວ່າອີກເບິ່ງ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ຍ ໄປຫາເດີ ຢ່າແລ້ວ ບໍ່ເປັນຫຍັງ ເອົາມາ ເບິ່ງເດີ ເບິ່ງເດີ ຢ່າພາດ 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 ມັນຈະເຫ່ຍທາງນີ້ ຈະດັນມາ ຖືວ່າ ໜຶ່ງ ສອງ ໂອເຄ. ຕອນເພິ່ນເອົາຂຶ້ນນະ ເພິ່ນເອົາກະສອບຂຶ້ນແລ້ວຕັກຂຶ້ນ ບໍ່ໄດ້ຍົກຂຶ້ນ. ດຽວພໍ່ລະເລີຍ ດຽວພໍ່ເພິ່ນຕັກໃສ່ມັນກໍ ເອົາກໍເອົາລົງກໍອອກກໍບໍ່ໜັກ. ເດີ ເບິ່ງເດີ ເບິ່ງເດີ ລາກມາ ລາກມາ ດຽວ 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 ໃສ່ຫຼາຍອີກຕົວນີ້ ເດີ ຂີ່ກັນເລີຍ ເດີ ໜຶ່ງ ສອງ ອຸ້ຍ ຢ່າມາ ໄດ້ແລ້ວ ໄດ້ແລ້ວ ເອົາລົງຈັກ ຊິເຫ່ຍໄດ້ ໜັກອີກເດີ. ຢ່າລະ ຍັງສອງສອບບັດນີ້ ຢ່າ ມັນເຫ່ຍເລີຍ ໃຫ້ເພິ່ນ ກະສອບແຕ່ນີ້ເລີຍ ໃຫ້ເພິ່ນເຄິ່ງເອົາ ຍັບໄດ້ໄໝລູກຫຼານ ລົງ ລົງໄໝ ຫາລົງໄໝ. ເອົາ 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 ມັນຊິໄດ້ ມັນເປັນ 100 ໂລພຸ້ນເດ້ ຄັນບໍ່ກົວ ຂ້ອຍບໍ່ໄປເລີຍ ເຮົາດຶງຄົນດຽວ. ມັນບໍ່ໄດ້ແມ່ນນ້ອຍໆເດ້ ສອບສຸດທ້າຍບັດນີ້ ສອບສຸດທ້າຍ ອອກໄດ້ໄໝ ອອກ ອອກ ເບິ່ງນະຫຳເດີ ເບິ່ງເດີ ເຈັບເດີຫຳ ອອກ ອຸ້ຍ ບໍ່ແພ້ບໍ່? ໄດ້ບໍ່? ໄປ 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 ບໍ່ເຫັນແລ້ວ ຂອງເພິ່ນ ແລ້ວເພິ່ນຫາຍແລ້ວ ບໍ່ ບໍ່ດື້ ບໍ່ດື້ ຫຳ ບໍ່ດື້ ເບິ່ງ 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 ເດີ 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 ໂອ້ຍ ໂອເຄ ໄດ້ແລ້ວ ໄດ້ແລ້ວ ຫົກສອບ ຫົກສອບ ບໍ່ພໍ ບໍ່ພໍກໍຊິວ່າຈັ່ງໃດແລ້ວບາດນີ້ ພໍຢູ່ດອກ ຍັງສອງຄານໜຶ່ງ ສາມອັນເນາະ ສາມອັນເນາະ ສອງ ສາມອັນ ສອງ ສອງ ສອງອັນ ສອງ ໂອ້ ຮະ ບໍ່ເຮັດແມ່ ບໍ່ເອົາອອກ ເພິ່ນແຮງບໍ່ໃຫ້ເຫ່ຍ ອີ່ອັນນີ້ມັນເປັນແມ່ ເອົາເຂົ້າສອບລູກ ດຽວເພິ່ນ ດຽວເພິ່ນຊິໃສ່ຍາກ ຕະ ຮະ ແຕ່ພໍ່ເຈົ້າບໍ່ທັນມາບໍ່ຊະ? ພໍແລ້ວ ລາວນອນຢູ່ ເອົາ ຄືເສຍສາຍຟ້າມາຊະດອກ ເອົາ ແລ້ວມັນໄປ ໄປຫາຫຼິ້ນຮອດໂຮງຮ່ຳໂຮງຮຽນ ຢ້ານລົດໂຄ້ງ ພໍ່ມັນໄປອັນສົ່ງນະ ໄປຫຼິ້ນທົ່ວທີບແລ້ວກໍເອົາມາ ພໍດີໄປໃຫ້ເປັນຫ່ວງຊື່ບໍ່? ໄປຍັງບໍ່ທັນສະມືດມີໝູ່ເລີຍ ເພິ່ນເວົ້າວ່າຈັກໜ້ອຍລົດໂຄ້ງ ແລ້ວກໍໄປເອົາ ແມ່ນແຫຼະ ອັນຕະລາຍເດ້ ໄປຈັບມື ໂອ້ຍ ໄປໂຮງຮຽນນັ້ນພຸ້ນ ໂຮງຮຽນດົງເຫັນພຸ້ນ ປາໂທ້ ສະໂມສອນພຸ້ນ ແລ້ວມັນໄປນຳເຂົາ ບໍ່ຈິດ ບໍ່ຈິດມາ ມັນຍັງບໍ່ຢ້ານຊ້ຳ ບໍ່ ໄປຫາລູກລົດເຊີຍ ຊິຢ້ານຢູ່ບໍ່? ຢ້ານແຕ່ລູກນ້ອງດຽວ ເຕະ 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 ບໍ່ຫ້າມ ຟັງ ຟັງລຸງຊິຖາມນີ້ ເວົ້າໄດ້ແມ່ ລາວຖາມນະ ຟັງລຸງຊິຖາມນີ້ ຢ່າດຶກຫຼິ້ນເດີ ບໍ່ດຶກ ໄປ ນີ້ນະ ໄປ ບໍ່ພໍ ຢ່າດຶກ ບໍ່ດຶກ ເບິ່ງຊິແພງ ແຮງແກ່ບໍ່ພໍອີກ ບໍ່ ເກັບ ຂ້ອຍເກັບນຳມື້ນີ້ແລ້ວກໍໄດ້ຫຼາຍ ຢ້ານ ໃສ່ເກີບ ໃສ່ເກີບຜູ້ຍິງໃຊ່ບໍ່? ໃສ່ເກີບຜູ້ຍິງ ຄົນນະຜູ້ຊາຍ ໂອ້ຍ ໄດ້ໂຕນີ້ ເລືອກເອົາເອງ ເລືອກເອົາ ເພິ່ນເລືອກເອົາເອງບໍ່ນີ້? ຕາຍ ເຈົ້າຊິເປັນ ເຈົ້າຊິເປັນ ໃຫຍ່ມາເຈົ້າຊິເປັນຜູ້ຍິງຫຼືຜູ້ຊາຍ? ຜູ້ຍິງ ຜູ້ຍິງກໍຢ່າ ຜູ້ຍິງລະມັກ ໂອເຄ ໂອເຄ ເພິ່ນເທຄານ ອັນເພິ່ນເທແຕ່ວານນີ້ບໍ່? ໂດຍ ໂອເຄ ຕົວນີ້ແມ່ນເທວານນີ້ແຫຼະ ແກະມື້ນີ້ ເອົາປູນມາໃຫ້ຕອນເຊົ້າ ແລ້ວເຂົາກໍແກະແລ້ວເດ້ ເຈົ້າເອົາປູນມາໃຫ້ ແລ້ວເຂົາກໍເຮັດທັງຫຼັງເລີຍນະ ໂດຍ ໂດຍ ແລງວານ ເຂົາແກະ ໂຕວານນີ້ ໂຕແລງວານ ເພາະວ່າແຫ້ງແລ້ວ ໄດ້ແລ້ວ ແຫ້ງແລ້ວເຈົ້າ ແຕ່ວ່າມັນແດດເດ້ ໂຕກາງນີ້ກໍເຈົ້ານີ້ກໍວ່າ ໂອ້ ຖືວ່າໄວເຕີບພີ່ນ້ອງ ເພາະວ່າ ໄມ້ບ່າວລີສັ່ງມາຫົກແຜ່ນ ເພິ່ນກໍຕ້ອງຖ້າໄມ້ອີກໜ້ອຍໜຶ່ງຫັ້ນນະ ງົບເຮົາມັນກໍຈຳກັດ ກໍເລີຍປະຢັດໄມ້ເອົານຳ. ແລກໆນັ້ນພໍ່ຕູ້ລາວວ່າຊ່າງເພິ່ນມີໄມ້ແປ້ນນະ ບ່າວລີກໍເລີຍວ່າເອົາ ເພິ່ນກໍເອົາ ແຕ່ວ່າບັດນີ້ລາວໄປມາພັດໄມ້ແປ້ນເພິ່ນກໍບໍ່ມີ ແຕ່ບ່າວລີກໍຕ້ອງໄດ້ຊື້ມາເອງພີ່ນ້ອງ. ໄມ້ແປ້ນກໍແຜ່ນລະ 80 90 ພຸ້ນໃດ ບາງຮ້ານກໍ 80 ບາງຮ້ານກໍ 90 ແຕ່ບ່າວລີສັ່ງມານີ້ 80 ພັນ ກໍເກືອບໆ 100 ແກ່ໆ ພຸ້ນແຫຼະພີ່ນ້ອງເອີຍເນາະ. ໄປຢຽບເບິ່ງ ບໍ່ເຮັດເດີ ມັນຍັງຊຸ່ມກໍບໍ່ເຮັດ. ພີ່ນ້ອງເອີຍ ກໍມີແຕ່ເພິ່ນກໍ່ຂຶ້ນ ຖ້າລວມທັງຄານນີ້ກໍປະມານສອງກ້ອນພໍດີເນາະ. ກໍເພື່ອເຮົາເອົາດິນເອົາຫຍັງເຂົ້າ ແລ້ວກໍເພື່ອເທພື້ນ ແລ້ວກໍໂອເຄລະ ມັນກໍບໍ່ ເພາະວ່າເຮົາຄູນໂຕນີ້ມັນກໍສູງເຕີບເລີຍເດ້ພີ່ນ້ອງ ບໍ່ມີບັນຫາປານໃດດອກ ໄດ້ແລ້ວ. ແຕ່ຍອມຮັບວ່າຊ່າງເພິ່ນເຮັດຄັກອີ່ຫຼີ ເທຄານຫຼາຍອັນແລ້ວມັນແໜ້ນ ແໜ້ນໜາເນາະພີ່ນ້ອງເນາະ. ໄມ້ເຮົາມີຫົກແຜ່ນ. ຮະ? ໄມ້ເຮົາເອງມີຫົກແຜ່ນ. ແລ້ວເພິ່ນເອົາໄມ້ເພິ່ນມາອີກບໍ່? ໃຊ້ໄມ້ເພິ່ນ ນີ້ສອງ ໄມ້ຍັງມີແຕ່ໄມ້ຍາວໝົດເດ້. ໄມ້ຊື້ມາຫົກເດ້ ຢູ່ຫັ້ນສີ່ບໍ່? ຢູ່ຫັ້ນສີ່ແຜ່ນ ແລ້ວເພິ່ນຕັດນຳແດ່ນີ້ບໍ່? ເພິ່ນເອົາມາອີກສອງແຜ່ນບໍ່? ກໍຊິແມ່ນ ເພິ່ນຕັດໄດ້ນີ້ ເພິ່ນຕັດໄປນຳ. ໂຕ ຍັງໂຕນີ້ອັນໜຶ່ງ ບືນກໍແລ້ວນະນີ້. ຕອນເຊົ້າກໍແລ້ວມື້. ເພິ່ນເທຕອນເຊົ້າແລ້ວກໍຖືວ່າລຽບຮ້ອຍ. ພີ່ນ້ອງເອີຍ ພີ່ມານັ່ງລົງພີ້ຫາ ບັດນີ້ມາ. ໂອເຄ ດື້ ເອົານີ້ໄປໃຫ້ອ້າຍເຈົ້າໄປ ເອົາຕົວນີ້ ລົ້ມ ລົ້ມເລີຍ ລົ້ມວ່າຊັ້ນ ເອີຍ ພາສາໄທກໍມາແຫຼະ. ຜູ້ນີ້ໄດ້ເຂົ້າໂຮງຮຽນຢູ່ບໍ່ລູກ? ບໍ່ໄດ້ເຂົ້າ ໄມ່ໄດ້ເຂົ້າເລີຍ. ໂອ້ຍ ໄດ້ສ່ຳໃດແລ້ວພາສາໄທ? ໄດ້ຈັກຄຳ? ຮະ? ຫ້າຄຳ. ຜູ້ນັ້ນເວົ້າເປັນບໍ່? ເວົ້າເປັນບໍ່ຫຳ? ໜູພູດໄທເປັນໄໝ? ໄມ່ເປັນ ໄມ່ເປັນໂດດນະ. ຮະ? ວ່າຍັງພູດໄທເລີຍ ບໍ່? ໂອ້ ແຊບ ເພິ່ນແປວ່າແນວໃດແຊບ? ຮະ? ແຊບພາສາໄທແປວ່າແນວໃດ? ຮະ? ອະລ່ອຍ. ອະລ່ອຍບໍ່? ທຳມະດາເດ້ ເກັ່ງກວ່າອ້າຍບຸນທະວີແຫຼະ ອ້າຍບຸນທະວີຍັງເວົ້າບໍ່ເປັນຢູ່. ຄືອະລ່ອຍ. ອະລ່ອຍບໍ່? ຄືອະລ່ອຍ. ຖືວ່າມີຜູ້ຍິງຜູ້ດຽວນີ້ເນາະ ຫຳເນາະ. ໂດຍ. ນ້ອງເຈົ້າເນາະ ທີ່ເຫຼືອນັ້ນເປັນຜູ້ຊາຍເບິດເລີຍ ພີ່ນ້ອງ. ໄດ້ປາຕັ້ງເຍອະ ໄປຫາປາໄດ້ ບໍ່? ໄປຫາປາຢູ່ໃສ? ໄດ້ໃນຄຸເຮົາກໍວ່າ ປາດອກໄມ້ ບໍ່? ໂດຍ. ປາດອກໄມ້ ປາໄປໄດ້ປາດອກໄມ້. ນີ້ ປາໄວ້ນີ້. ຢ່າດອກ ຢ່າດອກ ບໍ່ ຢ່າ ຢ່າ ຂາວ. ປາຂາວບໍ່? ໂດຍ. ອ້າວ ມຶງຍັງຢຽບຍັງໄດ້ເລີຍ. ໃຜມາຫາມື້ນີ້ຫຳ? ບ່າວຈິດກັບບ່າວຄຳ. ມັນຍັງເຢັນ. ບ່າວຈິດກັບບ່າວຄຳ. ໄມ່ເປັນໄລ. ກໍຖືວ່າໂອເຄແລ້ວນີ້ ພີ່ນ້ອງເນາະ. ມັນຍັງໄມ່ ໂຄງຖານແໜ້ນໜາ ເຮືອນນ້ອງບຸນທະວີນີ້ ຄັກໆໆໆ ແຕ່ວ່າເຮົາສິ້ນເປືອງຫັ້ນແຫຼະ ຈັກໜ້ອຍໜຶ່ງຢູ່. ໂຕ ເພິ່ນມາສົ່ງອັນນັ້ນມື້ໃດ? ອັນ ແຕ່ມື້ເຊົ້າວານນີ້ບໍ່? ໂດຍ. ຕອນແລງ. ໂອ້ ມາແຕ່ຕອນແລງເລີຍບໍ່? ກາງຄືນເລີຍ. ມາກາງຄືນເລີຍ. ໂດຍ. ບລັອກຈະສັ່ງມື້ແລ້ວຈະຈັກກ້ອນແຫຼະ? 20. 20. ເພິ່ນມາໃຫ້ຢູ່ບໍ່ລະ? ໂດຍ. ບລັອກກັບແຮ່ ແລ້ວກະປູນ ແລ້ວກະຫີນ. ຖືວ່າຮ້ອຍເຕີບ ນຳມາກາງຄືນເລີຍລາວກໍໄດ້. ມັນເປື້ອນ ນັ່ງໄດ້ ແມ່ທຳໃຫ້. ມັນເປື້ອນ. ຍັງແຕ່ເພິ່ນເທຂັ້ນນີ້ບັດນີ້ ແລ້ວກໍເທຂັ້ນຕົວນັ້ນເບິ່ງຊົງ. ຈິງໆ ເຮົາເທສ່ຳນີ້ກໍໄດ້ແລ້ວ ບໍ່ໜ້າເທຂັ້ນອີກກໍໄດ້ຢູ່ ແຕ່ວ່າເພິ່ນວ່າຢາກເທກໍເທ ເອົ້າ ມັນກະກະເທີນລະ ບໍ່ເປັນຫຍັງ ມັນຊິໄດ້ແໜ້ນໜາ. ມາໄດ້ ນີ້ບິນທີ່ບໍລິສັ່ງມື້ກ່ອນຫັ້ນ ພີ່ນ້ອງ ຫາກໍໄປຈ່າຍເພິ່ນມາກີ້ນີ້ 2,770,000 ເນາະ ໃຊ່ເລີຍ ຍັງໄປຢືນຜູ້ເທິງຜູ້ ມາພີ່ ເຂົາລົງ ເພິ່ນຊິໃຫ້ນະ ມາ ມາ 2,700,000 ໃຊ້ຄືມົວແທ້ບັດນີ້ ຢ່າໄປໃກ້ຢູ່ມັນຫົວ ມາ ຢ່າເພິ່ນດອກ ເປັນ 2,770,000 ນີ້ເດ້ ພີ່ນ້ອງເອີຍເນາະ ກີຕາໄກ່ມາ ເອົາແລ້ວ ໃຜຊິວ່າເອົາແລ້ວລຸງ ພໍຈະດີເລີຍ ເພິ່ນຊິເພິ່ນຕີໄດ້ລູກ ດື້ກວ່າໝູ່ວ່າເຈົ້ານະ ດື້ກວ່າໝູ່ອີກ ໄດ້ບໍ່ພໍ່ ພໍບໍ່ຊ່ຳນະ ມາເລີຍ ບໍ່ພໍ ມັນຍັງອັນນີ້ ເອົາຄືວ່າແຫຼະ ຄັນບໍ່ລະກໍເຫຼັ້ມໜ້ອຍ ສອງຄານນີ້ລະວະ ໂອ້ ມັນຕ້ອງສອງຄານນີ້ແຫຼະ ສອງຄານນີ້ແຫຼະ ເພາະວ່າເຮົາ ອ້າຍຄຸຍນຳໃຜເວັນນີ້ ບ່າວນວນ ບ່າວນວນຜູ້ໃດ ໂອເຄ ບ່າວນວນ ລາວເອົາຈັກຫົກສອບລາວວ່າ ບໍ່ ຄັນວ່ານັ້ນກໍເອົາຊ່ຳເທໃຫ້ມັນຊ່ຳໃດຊ່ຳໜຶ່ງກໍໄດ້ແຫຼະ ເພາະອັນນີ້ເຮົາເທອ້ອມເບິດແລ້ວເດ້ ເຂົາມັນດື້ ໄດ້ເບິດແລ້ວ ໄປຫາ ເພາະວ່າບາງຫຼັງເຮົາເຮັດກະບໍ່ໄດ້ກັ້ນນະ ທາງກາງເຮົາບໍ່ໄດ້ກັ້ນກໍມີ ກໍໄດ້ຢູ່ ຮູ້ຈັກກົນ ໄດ້ ບໍ່ເປັນຫຍັງ ເນາະ ມາເນາະ ໄດ້ ບໍ່ເປັນຫຍັງ ໄຟໄໝ້ໄດ້ ອັນຫ້າມ ຫ້າມ ຫ້າມ ຖືກມະເຂືອຫ້າມລີ້ເລີຍ ໄດ້ແລ້ວບໍ່ແລ້ວ ບຸນທະວີ ໂຕນີ້ ໂຕນີ້ ໄປແລ້ວ ໄປ ອັນນີ້ຍັງບໍ່ຕອບ ຫີນນີ້ ເຂົາເອົາຫີນມາມື້ອື່ນແລ້ວ ຕົວມາເພິ່ນເອົາໄປແລ້ວ ຊິໂຕນັ້ນກໍຕົວຈົບ ຕົວຈົບເລີຍ ໄດ້ແລ້ວ ເທຊ່ຳເຮົາມີຫັ້ນແຫຼະ ໄດ້ຢູ່ດອກ ກໍອີງຕາມແຕ່ນ້ອງເວົ້າຫັ້ນແຫຼະ ໂດຍ ວ່າໄດ້ກໍ ເພາະວ່າເຮົາເຮັດບາງຫຼັງນັ້ນ ອັນປະໂລ່ງໄວ້ຊີ້ເລີຍ ເອົາດິນຖົມເລີຍຫັ້ນນະ ກາງເຮົາບໍ່ໄດ້ຂັ້ນກໍມີ ແຕ່ວ່ານ້ອງເວົ້າວ່າຢາກຂັ້ນຫ້ອງ ຂັ້ນເລີຍ ຂັ້ນເລີຍກໍໄດ້ ບໍ່ເປັນຫຍັງ ເພື່ອມັນແໜ້ນໜາອີກກໍຄັກຢູ່ ໄດ້ຢູ່ ເນາະ ເພາະວ່າອັນນີ້ເຮົາກໍດຶງໄວ້ແລ້ວເດ້ ພີ່ ທາງນີ້ກໍໄດ້ ທາງນີ້ກໍດຶງໄວ້ເດ້ ເພາະວ່າເຫຼັກ ຈ່ອງເຫຼັກເລີຍນະ ເຕະຫາດເຂົາ ນີ້ ນີ້ຢາກໄດ້ ຈ່ອງເຫຼັກ ໄດ້ແລ້ວພີ່ນ້ອງ ເຮົາບໍ່ໄດ້ຮັບນ້ຳໜັກໄປຈັ່ງຫຼາຍດອກ ເຮືອນເຮົາຊ່ຳນີ້ໜຶ່ງ ເຮືອນຫຼັງນ້ອຍໆໜຶ່ງ ເທິງເຈົ້າວ່ານັ້ນ ເທິງເອົາມັນຈ່ອງໄດ້ດີ ເອົາເວລາອັນຈ່ອງເທິງຫັ້ນບໍ່? ເອົາຈ່ອງເທິງ ຄືວ່າເທດອີກ ແບບ ເທຄື ວ່າຄືມັນຈ່ອງເທິງເບິດ ພື້ນບໍ່ຢາກບັນຫາໄດ້ດອກພື້ນ ແມ່ນໆໆ ວ່າເຮົາຢູ່ເທິງກໍບໍ່ໄດ້ໃຊ້ໄປຫຍັງເດ້ພີ່ນ້ອງ ມີແຕ່ຫຼັງ ບໍ່ໃຊ້ຫຍັງ ບໍ່ໃຊ້ຫຍັງ ເພາະວ່າມັນພໍຄືເດ້ ມີ ມັນຕ້ອງຈ່ອງຮຽບຮ້ອຍເລີຍ ໄດ້ຢູ່ດອກ ບໍ່ໄດ້ຮັບນ້ຳໜັກໄປຊະ ບໍ່ຮັບນ້ຳໜັກເນາະ ເອົາໃສ່ດິນເຂົ້າມາຊື່ໆ ເທິງໆກໍມີແຕ່ໄມ້ເທົ່ານັ້ນແລ້ວ ບາດນີ້ພີ່ນ້ອງ ໄມ້ເຮັດຊຸດຫຼັງຄາ ແລ້ວກໍສັງກະສີກໍຈົບແລ້ວ ຕາມ ໃຜມາອີກ ປືນແລ້ວເນາະ ແລ້ວ ແລ້ວ ພໍຍັງໜ້ອຍດຽວໜຶ່ງພີ່ນ້ອງເອີຍ ເທມານີ້ກັບເທໄປຫັ້ນກໍໄດ້ແລ້ວ ຕົວຈົບ ໂດຍ ໂດຍ ມີແຕ່ເອື້ອຍຊິເອົາດິນແທ້ມາເຂົ້າບັດນີ້ ຫາໄດ້ຢູ່ບໍ່? ໂອ້ ໄດ້ ອ້າຍເດດກໍຈັກແນວໃດ ລຳໄປ ບໍ່ ດິນ ຄັນດິນນຳໄຮ່ນາເຈົ້າໄດ້ຢູ່ບໍ່? ເອົາເຂົ້າໄດ້ຢູ່ບໍ່? ບໍ່ຍາກດອກ ບັກເດດຫັ້ນ ເຂົາວ່າຊິອັນນັ້ນແລ້ວ ມັນຊິໃຫ້ມາຖົມໜອງໃຫ້ ຖົມອັນນັ້ນໃຫ້ ແລ້ວກໍເອົາດິນມານີ້ ເອົາພາຍຫົວ ເອົາອ້າຍເດດກໍອ້າຍໄກ່ນີ້ແຫຼະ ເຮົາກໍບໍ່ຈັກ ຫຼັງໃຫຍ່ຊ່ຳນີ້ກໍປະມານຈັກຫຼັງ ສາຊິເຕັມ ຈັກເລາະ ຈັກອັນນີ້ ຈັກອັນ ລົດເຂົ້າບໍ່ໄດ້ໃດ ເຮົາກໍບໍ່ຮູ້ ເຮົາກໍບໍ່ໄດ້ເຄີຍເຮັດເຮືອນ ທາງ ເຂົ້າບໍ່ໄດ້ເດ້ບາດນີ້ ກໍເຂົ້າໃຈ ກໍ ອັນນີ້ແຫຼະຊິຈັກ ກໍກະເອົາ ກໍຮູ້ຢູ່ມັນເຂົ້າບໍ່ໄດ້ ເອີ ເບິ່ງຢູ່ດິນ ຢາກກິນນຳແມ່ ຢາກກິນ ມັນຄາຄານ ກໍມັນຫຼັງໃຫຍ່ຢູ່ເດ້ ອັນນີ້ເຮົາຖົມພື້ນນີ້ກໍ 10 ລົດບໍ່? ແມ່ນ 10 ບາດນີ້ເອົາເຂົ້າອັນນີ້ສີ່ລົດນະບໍ່ໄດ້ບໍ່ ຊິບໍ່ເຕັມບໍ່? ຂ້ອຍກໍບໍ່ຮູ້ ສີ່ລົດນັ້ນຫຼື ຊົກຊິເຫຼືອຢູ່ ມັນລົດໃຫຍ່ເດ້ເນາະ ລົດກໍໃຫຍ່ 10 ລໍ້ ຂ້ອຍກໍບໍ່ຮູ້ຄືກັນແຫຼະ ບໍ່ເຄີຍເຫັນ ໄລ່ສີ່ເລີຍໄປ ສີ່ລົດໂລດ ອັນນີ້ອີງຕາມແຕ່ອ້າຍເວົ້າເດ້ ສີ່ລົດແຫຼະ ລົດລະ 500 ເນາະ ລົດ 500 ເພາະວ່າເຮົາຂົນເອງ ເຮົາຂົນເອງໂຕນີ້ ອັນນີ້ນະຊະເອງ ອັນນີ້ນະລົດນະບໍ່ໄດ້ຊະດອກ ລົດຊະບໍ່ໄດ້ດອກ ລົດຊະບໍ່ໄດ້ ເອົາເຂົ້າ ເພາະວ່າດິນເຮົາ ບໍ່ໄດ້ຢູ່ແລ້ວ ມັນຫອມ ມີແຕ່ເອົາມາແລ້ວຍູ້ເອົາ ຍູ້ເອົາ ແລ້ວເສົານີ້ໄປທາງໃໝ່ໂລດ ແມ່ນ ປີພຸ້ນໂລດໄດ໋. ມັນກະເປະພຸ້ນໂລດ. ເຂົານີ້ໄປທາງໃໝ່ໂລດ. ມີແຕ່ນ້ອງບຸນທະວີແຫຼະ ຍູ້ເຂົາບໍ່ຍາກດອກ ຄັນເອົາມາ. ມີແຕ່ວ່າອອກກໍໄດ້ໝົດ ມີໃສ່ລໍ້ເຂົ້າມາ. ໃສ່ລໍ້ຍູ້ເຂົ້າມາແລ້ວເອົາແປະກາຍເອົາຈະໄດ້ເນາະ. ກໍແນວນັ້ນແຫຼະ. ມີແຕ່ຄ້ານຕົວນີ້ແຫຼະ. ອັນທີ່ອ້າຍວ່າຫັ້ນບໍ່? ເປັນຕາພໍຢູ່ບໍ່ລະດິນເຮົາເອົາມາ? ພໍ ພໍແລ້ວ ພໍແລ້ວ. ພໍ ພໍ ເກັບ ຍັງເຫຼືອສອງຄານລະວ່າ ດຶງຄານ. ຄານຢືນ. ສັບເຫຼັກ ຫາເຫຼັກຍາກ ມັນຍາກ ເສົາບໍ່ມີຮູ ໂຕອື່ນກໍໄຄແດ່. ນີ້ຈະແກະຕົວນີ້ ກອດເອົາບໍ່? ກອດເສົາເອົາລະວະ ນີ້ກໍ ເຈາະມັນຈົກໆ ເຂົ້າຫາເຫຼັກກອດເອົາ. ຕົວນັ້ນກໍຊິເຈາະອີກນະ ເຈາະຫາເຫຼັກເສຍ. ຈະເຈາະບໍ່ທັນ ບໍ່ເຈາະບໍ່ເຫັນເຫຼັກ. ເອົາເຫຼັກຕົວນັ້ນ ເຫຼັກໜວດຕົວນັ້ນນີ້ມາ. ຄືເສົາແຖວນີ້ມັນເຊາະຫຼວງເລີຍ ສີ່ເລີຍ. ບໍ່ໄດ້ຊ່າງເບິ່ງນະ ເຮົາກໍໄດ້ ແຕ່ເກົ່າເຂົາເຈົ້າເຮັດສີ່ມຸມມີຮູເບິດເນາະ ເສົາແຕ່ເກົ່ານະ. ສີ່ມຸມເລີຍ. ອັນນີ້ມັນພັດບໍ່ມີ. ຕອກນ້ຳມັນມັນກໍຕົດທະລຸເລີຍ ມັນກວ້າງບັກໃຫຍ່ ແລ້ວປູນໂປ້ ມັນບໍ່ເຊາະ ມັນເຕັມເສົາໄດ້ແຕ່ເຄິ່ງເສົາຕົວນີ້. ກໍນັ້ນແຫຼະ ຄັນບືນແລ້ວ ແລ້ວກໍເຮົາຊິເອົາເງິນຂຶ້ນມາໃຫ້ ບືນແລ້ວເນາະ ຕອນ ກໍນັ້ນແຫຼະກໍ 9 ໂມງ 10 ໂມງຄືຊິແລ້ວ ບໍ່ເຜື່ອວ່າ ກໍນັ້ນກໍຟັງເບິ່ງຊ່ວງແລງໆ ຊິແລ້ວ ເຮົາຊິແລ່ນເອົາເງິນມາໃຫ້ບືນ ບໍ່ຍາກດອກ. ແຕ່ວ່າເລື່ອງດິນນີ້ຍັງຈະວ່າກັນໃໝ່ເນາະ. ເລື່ອງດິນຫັ້ນ ຄັນວ່າມັນສອງສາມລົດນີ້ກໍໜ້າຊິໄດ້ຢູ່. ຜົມສີ່ລົດໄປ ສາມພໍ ສີ່ລົດມັນໄປ ມັນຕື້ນໆ ນ້ອຍບໍ່ໄດ້ສາມລົດ. ນີ້ ເອົາຊິຈະຍັງບໍ່ພໍ ຈະໄດ້ຈະໄປຫາເອົາໃນ ເອົາ ມັນມີຈັກເຊັນລົງໄປ. ໂອ້ຍ ບໍ່ຢ້ານ ອັນນີ້ກໍເທົ່ານີ້ເນາະ ສາມເລີຍ. ສີ່ລົດນີ້ເຮົາເອົາ ຄັນສາມເຈົ້າບໍ່ພໍດີເອົາໄປໃສ່ ພໍ ບໍ່ ສີ່ໂລດ ສີ່ໂລດ. ຈະໜ້ອຍຈະໄປຫາຂຸດເອົາຂີ້ດິນກາງໜ້າອີກ ມັນກໍຍາກເລີຍ. ສີ່ໂລດເລີຍໂລດ. ເອົາສີ່ລະພໍດີ ເພື່ອເຮົາອັນຕ່ຳ ເພື່ອເຮົາອັນນັ້ນລົງ ເພື່ອເຮົາຊິຍູ້ອີກ ເພື່ອມັນຊິເຕັມ ມັນລົງຜູ້ຈອງຜູ້ແຈ ເພື່ອຊອດເພື່ອເປ້ ເພື່ອມານ້ຳມາຫຍັງກໍແມ່ນຢູ່ ເພື່ອມັນແໜ້ນ. ໂດຍ. ເພື່ອ ກໍແມ່ນຢູ່ ເພື່ອພິຊາ ຢູ່ໄດ້ ແມ່ນ ຍັງລົງ. ແຕ່ຕົວນີ້ກໍຍັງຊິໄດ້ຍຸບລົງອີກຢູ່ ຍັງບໍ່ໄດ້ຖືກນ້ຳເດ້ ຕົວນີ້ກໍໄດ້ ໄດ້ລະດັບ 10 ເຊັນ ຫຼື 15 ເຊັນ. ກັບແນວອື່ນກໍບໍ່ໄດ້ມີຄ່າໃຊ້ຈ່າຍຫຍັງແລ້ວລະວ່າ ບັດນີ້ເບິດແລ້ວເນາະ. ຂອງເຫຼັກຢູ່ກັບພໍ່ ເຫຼັກຫຼາຍກໍມີແຕ່ເພິ່ນເທບືນແລ້ວ ເອົາພູດນັ້ນ ເອົາຊ່ຳເຈົ້າຕົວນີ້ບໍ່ ເອົາເປັນເຂົ້າໃຈ ເອົາພຽງເຂົ້າໃຈ. ກໍພຽງຄານນີ້ແຫຼະ ແລ້ວກໍມານ້ຳບັດໃຫ້ມັນແໜ້ນ ບໍ່ໄດ້ຫຼາຍປານໃດນະ ຕື້ນໆໜຶ່ງ ດິນເທົ່ານີ້ກໍເຂົ້າຫຼາຍເຕີບ. ເຕັມ ເຕັມ ພໍດີພຽງເລີຍ ເລືອກເຫຼັກໜຶ່ງ. ນີ້ກໍແຕ່ວ່າເພື່ອພໍ່ ຄືພໍ່ລາວເວົ້າຫັ້ນແຫຼະ ເພື່ອມັນ ເພື່ອຕີລົງເດ້ ເພື່ອມັນໂຍບລົງ ກໍໄດ້ຢູ່ດອກ. ສີ່ເປັນກໍຄັນສາມດຽວບໍ່ພໍ ບໍ່ພໍທີ່ຊິໄປຂາລົດນີ້ເດ້. ສີ່ລົດກໍ 2000 ເນາະ ລົດລະ 500 ເດ້. ໄປຊິເບິ່ງເງິນເບິ່ງທອງກ່ອນນີ້ແຫຼະ. ແນວມັນແຫຼະນະ ເບິ່ງເຂົາ 1,500 ໂຍກກັບລູກແຕ່ລະມື້ນີ້ນະ ຊື້ລໍ້ເຂັນ 1,050 1,000 ກັບ 50 ບາດ. ເປັນຫຍັງ ສີ່ ສາມລົດ ສີ່ລົດ ຮ້ອຍ 1,050 1,000 ກັບ 50. ແຕ່ມັນກໍຖືວ່າລົດໃຫຍ່ຢູ່ນີ້ກໍ 10 ລົດເດ້. ໂດຍ 10 ລົດ ເດີນເຮືອນເຈົ້າ ເຮົາເຮັດໃຫ້ເຕັມຢູ່ເນາະພີ່ນ້ອງເອີຍ. ຄັກຢູ່ ຄັກຢູ່ ແຕ່ບໍ່ແມ່ນຜູ້ອື່ນ ລາວກໍເອົາເຕັມຢູ່ເນາະ. ຈົ່ມໄປຈັ່ງໃດ ອຸ້ມໆ. ຢາກນອນແລ້ວ. ຢາກນອນກໍຄາວດຽວ. ອຸ້ຍ ຢາກນອນຍັງໃຫ້ແຕ່ຫົວແລງແທ້. ບໍ່ໄດ້ນອນເວັນ. ໄປນອນໂລດຊະໄປ ບໍ່ມີຫຍັງແລ້ວ ດຽວມື້ອື່ນລາວວ່າຊິມາຫາໃໝ່. ອ້າວ ໄປກ່ອນ ໄປນອນໂລດ. ບໍ່ຊື່ນະ. ຮະ? ຊື່ຕົວຈະວ່າ ອໍ ມື້ອື່ນກ່ອນ ອ້າຍອັນມາຈ່າຍເງິນກ່ອນ ຈ່າຍເງິນເນາະ ບັດຈ່າຍເງິນ ບັດແລ້ວກ່ອນ. ອ້າຍ ພີ່ນ້ອງ ໄມ້ບໍ່ດີ. ເວົ້າກ່ອນແປັບໜຶ່ງ ຈະເວົ້ານຳອ້າຍກ່ອນ. ມາ ມາ ນັ່ງລົງ ຊ່າງເພິ່ນກໍໄປແລ້ວ ພີ່ນ້ອງເອີຍເນາະ. ຕິໂທ ຕະກີ້ຫັ້ນ ເບົາລີຄິດວ່າ ຖ້າມັນບໍ່ໄດ້ ມັນບໍ່ມີອີ່ຫຼີ ໃຫ້ນ້ອງເພິ່ນເອົາເຖີກໄຮ່ນານະ ໝ່ອງມັນໂນນໆ ໝ່ອງເລັກໝ່ອງນ້ອຍ ຍູ້ມາໃສ່ຫັ້ນນະ ພໍໄດ້ຕື່ມກັນ ພີ່ນ້ອງເອີຍ. ເພາະວ່າມັນກໍມີຢູ່ໝ່ອງຫຼຸບໝ່ອງໂນນເດ້ ເຮົາກໍບໍ່ໄດ້ວ່າຂຸດລົກເລິກລົງໝ່ອງດຽວດອກ. ແຕ່ວ່າມັນໄດ້ແລ້ວກໍຢ່າ ເອົາ ເບົາລີໄປນັບເບິ່ງເງິນແຫຼະ ມັນພໍຢູ່ ໃຫ້ເພິ່ນເອົາມາຈັກສີ່ລົດ ແລ້ວກໍໃຫ້ເພິ່ນອັນນີ້ເຂົ້າເນາະ ຈົກເຂົ້າ ພີ່ນ້ອງ ໃຫ້ນ້ອງບຸນທະວີພາກັນຂົນເຂົ້າ. ແນວໃດກໍຈັ່ງວ່າກັນ ພີ່ນ້ອງເອີຍ. ໄປແນວນັ້ນເດີ ໃຫ້ເມືອປະເດີຫຳເດີ. ໂດຍ. ມີຫຍັງກໍສົ່ງບອກອ້າຍເດີ. ໂດຍ. ສົ່ງບອກໂລດ ມີຫຍັງກໍ ໂດຍ ມັນຂາດຫຍັງກໍຈັ່ງວ່າກັນ. ພີ່ນ້ອງ ມີແຕ່ກໍ ເອົາ ມັນບິນບໍ່ເສົານະ? ຕົວນັ້ນບິນເລີຍ. ບິນມື້ຍົກບໍ່ ຫຼືວ່າຈັ່ງໃດ? ແບບມື້ຍົກອະ. ໄປຊ່າງເບິ່ງເລີຍ. ບິນຫຼາຍອັນເຕີບ ສາມຕົ້ນເລີຍ. ມັນຢາກບິນຫັ້ນບໍ່? ມັນບິນເລີຍ. ຕົວນີ້ກໍບິນບໍ່? ໂດຍ ນະ ແລ້ວກໍຕົວນະ ແລ້ວກໍຕົວນີ້. ຢ່າລະ ບິນໜ້ອຍດຽວໜຶ່ງ ບໍ່ເປັນຫຍັງ. ຖ້າເຮົາບໍ່ໄດ້ເຫັນເລີຍ. ຢ່າລະ ມັນໜ້ອຍດຽວໜຶ່ງດອກ ດຽວເພິ່ນເອົາໄມ້ກອດເອົາ. ມັນກໍທຳມະດາແຫຼະພີ່ນ້ອງ ມັນເສົາມັນຢາກຍາວນີ້ ຢາກຍາວແດ່ຈັກໜ່ອຍ. ເພິ່ນເອົາຂຶ້ນມາໝົດເລີຍ ບາດດຽວເລີຍ. ບໍ່? ໂດຍ. ເພິ່ນຍົກຂຶ້ນທີລະຕົ້ນບໍ່? ໂດຍ ເອົາຂຶ້ນໃສ່ລົດ ແລ້ວກໍເອົາມາພີ້ໝົດເລີຍ. ເອົາຂຶ້ນໃສ່ລົດມາບາດດຽວເລີຍ. ເຮົາຄິດວ່າຊິເອົາເທື່ອລະຫ້າ ໂທລະສັບຍັງບໍ່ທັນໄປເອົາ. ໂທລະສັບໃຜເປັນຫຍັງ? ສັບເຮົາຢູ່ເຮືອນນະ. ເຈົ້າໄປສາກບໍ່? ໂດຍ ຍັງບໍ່ທັນໄປເອົາ. ລາວມານອນພີ້ວ່າ. ໂອເຄ ໂອເຄ. ເຈົ້າຂອງເຮືອນ ຕົວລາວບໍ່ມີໄຟຟ້າເນາະ. ໂດຍ. ແຕ່ສາຍອ້າຍເອົາໃຫ້ຍັງໄດ້ຢູ່ບໍ່? ໄດ້. ໂອເຄ ໂອເຄ ເອົາ ມີແຕ່ແນວນັ້ນເດີຫຳເດີ. ໂດຍ. ມື້ອື່ນອ້າຍຊິເຂົ້າມາຫາໃໝ່ແຫຼະ. ໂດຍ. ຊິໃຫ້ຂອບບຸນຂອບຄຸນເພິ່ນທີດຽວ ຜູ້ໃຫຍ່ໃຈບຸນຫຼາຍຄົນ ພີ່ນ້ອງເອີຍ. ຖືວ່າງາມແລ້ວ ເຮືອນນ້ອງບຸນທະວີ ຄັກໆໆ ແລ້ວເພິ່ນເອົາດິນເຂົ້າບາດດຽວ ມື້ອື່ນແລ້ວຈັ່ງວ່າກັນ. ກໍເລີຍຊິມາຈ່າຍໃຫ້ມັນແລ້ວຮຽບຮ້ອຍ ແລ້ວກໍເອົາດິນມາ ສ່ວນດິນເຂົ້າມາໄວ້ບາດນີ້. ຄັນບໍ່ມີເງິນມີທອງກໍຢຸດ ໃຫ້ນ້ອງກັບຄອບຄົວເພິ່ນຫາເຮັດເອງ. ຖ້າເພິ່ນມີຜູ້ໃຫຍ່ຊ່ອຍຕໍ່ກໍດຳເນີນຕໍ່ ບໍ່ຍາກດອກພີ່ນ້ອງເອີຍເນາະ. ໂຕຕໍ່ໄປນີ້ຄືເຮົາຊິເຮັດໂຕນີ້ແຫຼະ ໂຕຫຼັງຄາໃສ່ໄມ້ເນາະ. ມີອົງປະກອບຫຼັງຄານີ້ກໍມີໄມ້ ມີສັງກະສີ ມີຄ່າຊ່າງ ນີ້ແຫຼະ ສາມຢ່າງຫຼັກໆ ທີ່ເຮົາຈະຕ້ອງມີເນາະ. ຈັກເພິ່ນຊິເອົາເທົ່າໃດ ຄັນມຸງຫຼັງຄານີ້ ຍັງບໍ່ໄດ້ເຄີຍຄຸຍກັບເພິ່ນ ຊ່າງທາງນີ້ເນາະ. ໄປ ໂອເຄເດີຫຳເດີ. ໂອເຄ ໂອເຄ ເອົານີ້ໄປສູ່ນ້ອງກິນແດ່ໄປ. ໂດຍ. ວ່າຊິແວະຕະຫຼາດຊື້ແນວກິນມາຝາກກໍລືມໄດ້ກິນນີ້ ພີ່ນ້ອງເອີຍ. ບໍ່ຈິດຊື້ປີ້ງນົກກະທາມາກິນ. ປີ້ງນົກກະທາ. ໂດຍ. ຊື້ມາແຕ່ໃສວະ? ຊື້ໃນຫ້າງຕະຫຼາດ ແບບໃນທາງນອກ. ຄັກແລ້ວ ປີ້ງນົກກະທາ. ໂອເຄ ເອົາ ໄປສູ່ ຂອບໃຈເດີ ນ້ອງໆກິນເດີ. ໂອເຄ ໂອເຄ ໄປ ໃຫ້ມືປະກ່ອນ ມາ. ໂອເຄ ເຊືອກຮັດລົດ ເຊືອກຮັດລົດຂອງຮ້ານເພິ່ນ ອ້າຍລືມເອົາລົງໃຫ້ເພິ່ນ. ໄປ ພີ່ນ້ອງ ບ່າວລີຂໍໂຕເດີນທາງເນາະ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ຂອບບຸນຂອບຄຸນຫຼາຍໆນຳຜູ້ໃຫຍ່ໃຈບຸນທີ່ຊ່ອຍຊົດຊ່ອຍນ້ອງບຸນທະວີໂດຍຕະຫຼອດມາເນາະ. ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ. ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນຫຼາຍທ່ານ ດຽວບ່າວລີຊິ ມື້ອື່ນຊິໃຫ້ນ້ອງເພິ່ນມາຂອບບຸນຂອບຄຸນເນາະ. ໃຫ້ເພິ່ນໂຊກໝານ ໃຫ້ເພິ່ນຢູ່ດີມີແຮງເນາະ ໃຫ້ເພິ່ນເຮັງໆປັງໆ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີເນາະ. ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີ ສາທຸ. ສຳລັບຄລິບນີ້ໄປແລ້ວ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ບາຍບາຍພີ່ນ້ອງ ເຈີກັນ ໂດຍໆ.